ສຸກສະບາຍດີ ຮອດແລ້ວເດີທ່ານຜູ້ຊົມເດີ. ອັນນີ້ທາງໂຕນີ້ລະກໍຖືວ່າໄປທາງໜອງບົກເນາະ ກໍຖືວ່າມາຮອດນີ້ລະນີ້ນະ ມາຮອດນີ້ລະກໍຖືວ່າລ້ຽວຂວາມື ລ້ຽວຂວາມືແລ້ວກໍຊິຮອດທາງເຂົ້າອັນນັ້ນເນາະ ພະທາດທີ່ໂພດຕະບອງເນາະ ອັນນັ້ນເດີ ໃນທາງເຂົ້າເດີ. ນີ້ລະ ອັນນີ້ລະ ລ້ຽວເຂົ້າມາໜ້ອຍໜຶ່ງເນາະ ກໍຖືວ່າຮອດບ່ອນເຮືອນຊົງລາວເນາະ ເຮືອນແຕ່ສະໄໝບູຮານ. ເຮືອນນີ້ນະ ເພິ່ນສ້າງເປັນທີ່ລະນຶກສະໄໝພະຍາສີໂຄດຕະບອງເພິ່ນເນາະ ເພິ່ນໄດ້ຢູ່ພັກເຊົາອາໄສຢູ່ເຮືອນຫຼັງນີ້. ສະໄໝແຕ່ກີ້ນະ ມັນບໍ່ມີເຮືອນດິນ ເຮືອນສອງສາມຊັ້ນຄືປັດຈຸບັນນີ້ເນາະ. ອັນນີ້ເພິ່ນເອົາເຮືອນຊົງລາວ ທຳໂດຍໄມ້ ສີມືແບບບູຮານເຮົານີ້ລະເດີທ່ານຜູ້ຊົມເດີ. ກະບໍ່ໄດ້ເກັບພາບບັນຍາກາດຕ່າງໆເນາະ. ອັນນີ້ກະລອບໆເດີ່ນນີ້ເພິ່ນກະໄດ້ເຮັດຮົ້ວອະນຸລັກໄວ້ ເພິ່ນບໍ່ໃຫ້ເອົາສັດເຂົ້າໄປລ້ຽງເນາະ. ນີ້ລະ ບໍ່ໄດ້ເຂົ້າໄປເກັບພາບເດີ ໄດ້ຖ່າຍໃຫ້ເຫັນເລັກໆນ້ອຍໆນີ້ລະ. ເອົາ ຕາມພໍ່ບ້ານພາເລາະໄປ. ສຸກສະບາຍດີ ພີ່ໆນ້ອງໆ FC ເນາະ ພາຍໃນຫຼືຕ່າງປະເທດ. ມື້ນີ້ເປັນມື້ໜຶ່ງເນາະ ທາງພໍ່ບ້ານພາເລາະໄດ້ມາຮອດມາເຖິງແລ້ວເນາະ ສະຖານທີ່ລອບໆຢູ່ພະທາດສີໂຄດຕະບອງເນາະ. ຖືວ່າພາທ່ານຜູ້ຊົມມາເບິ່ງ ໄດ້ຍິນເພິ່ນແຈ້ງຂ່າວວ່າເພິ່ນຊິໄດ້ເຮັດກັນເຈື່ອນເນາະ ເພາະວ່ານ້ຳໂຂງມັນແຕ່ລະປີເນາະ ແຕ່ລະປີນ້ຳໂຂງລະ ມັນໄດ້ໄຫຼຢ້ຽວໄຫຼເຊາະໄຫຼທັ່ງເນາະ. ສະຖານທີ່ແຫ່ງນີ້ແລ້ວກໍເຮັດໃຫ້ທາງອັນນັ້ນ ພະທາດເຈດີນີ້ລະເນາະ ຫຼືວ່າສິມນີ້ລະ ມັນກໍຊິໄດ້ຢູ່ໃກ້ກັບຕະລິ່ງຂໍເກີນໄປຫຼາຍ ເພິ່ນຢ້ານມັນບໍ່ປອດໄພເນາະ ຢ້ານມັນຖະຫຼົ່ມ ຢ້ານມັນຫັກມັນເພ. ສະນັ້ນກະທາງຜູ້ຫຼັກຜູ້ໃຫຍ່ເພິ່ນຈັ່ງໄດ້ມາເຮັດເນາະ ເພິ່ນກໍເອົາດູດແຮ່ດູດຊາຍຂຶ້ນມາຈາກພຸ້ນແລ້ວ ດູດແຮ່ດູດຊາຍຂຶ້ນມາຈາກພຸ້ນແລ້ວ ແລ້ວກໍໃຫ້ທາງພຸ້ນລະ ມັນເປັນນ້ຳຕື້ນເດ້ເນາະ ອັນນະ ໃຫ້ທາງ ເພາະວ່າມັນເປັນນ້ຳຕື້ນ ເພິ່ນລະໄດ້ດູດຊາຍຂຶ້ນມາເນາະ ດູດຊາຍມາກອງໄວ້ນີ້ ເພິ່ນເອົາດິນແດງນີ້ລົງ ລົງເພື່ອໃຫ້ອອກມັນໄກ ເພິ່ນກໍຊິຖົມມາເນາະ. ບາງເທື່ອກໍທາງໂລກໂຊຊຽວ ເພິ່ນກໍວ່າ ໂອ້ ເຫັນເພິ່ນລົງນຳເຟສນຳລາຍເນາະ ຜູ້ບໍ່ເຂົ້າໃຈຫັ້ນນະ ຊິຖົມນ້ຳຂອງລະບໍ່ ວ່າຫັ້ນນະ. ມັນຖົມບໍ່ໄດ້ດອກເນາະ ທ່ານຜູ້ຊົມເນາະ ມັນແມ່ນ້ຳສາຍຫຼັກ ມີພຽງແຕ່ເພິ່ນເຮັດປ້ອງກັນ ປ້ອງກັນບໍ່ໃຫ້ ອັນນີ້ແຫຼະເນາະ ເຂົາແລ້ວກໍສິມເຮົານີ້ແຫຼະ ວັດວາອາຮາມນີ້ແຫຼະ ອັນເດ ມັນກໍຢູ່ໃກ້ເກີນໄປແລ້ວ ຫຼາຍຟ້າຫຼາຍປີມາກໍຢ້ານມັນນ້ຳເຊາະນ້ຳທັ່ງ ມັນກໍຊິເຈື່ອນຊິເພເນາະ. ຈັ່ງຊັ້ນເພິ່ນຈັ່ງໄດ້ມາເຮັດເນາະ ອັນນີ້ແຫຼະ ແຕ່ວ່າເພິ່ນເຮັດອອກມານີ້ກໍຕັ້ງແຕ່ນັ້ນເນາະ ຕັ້ງແຕ່ຕາຝັ່ງມັນອອກມາກໍຊິຢູ່ລາວໆປະມານໝ່ອງ ຮຽກວ່າ 40 ແມັດ 50 ແມັດເດີ ທ່ານຜູ້ຊົມເດີ. ເດີ ອັນນີ້ນະ ເພິ່ນເຮັດຫຍັງວ່າຢູ່ອັນນີ້ຂຶ້ນມານີ້ເດີ. ພິ່ນໄດ້ເອົາເຄື່ອງຈັກ ນີ້ແຫຼະ ເພິ່ນໄດ້ເອົາເຄື່ອງຈັກມາແລ້ວ ມາດູດໃຫ້ມັນເລິກ ໃຫ້ເຮືອນີ້ແລ່ນສັນຈອນໄປຕາມທາງນ້ຳ ບໍ່ໃຫ້ມັນຂ້ອງມັນຄາເນາະ. ເພິ່ນດູດດິນຊາຍຂຶ້ນມາ ແລ້ວເພິ່ນຈັ່ງຊິເອົາມາໃຊ້ ເພິ່ນຊິມາຖົມມາຄູນຕໍ່ນີ້ເດີ. ອັນນີ້ກໍຄືວ່າຫຼັງຄາອັນນັ້ນເດີ ເຈດີເດີ ຫຼືວ່າສິມຫັ້ນລະ. ອັນນັ້ນກໍພະທາດສີໂຄດຕະບອງ ອັນນັ້ນກໍເປັນກຳແພງ ແລ້ວມັນກໍໄກຢູ່ໄກລະ ຢ້ານມັນເຈື່ອນ ເພິ່ນກໍເລີຍໄດ້ມາປັບປຸງເຮັດໃໝ່ ຫຼືເພິ່ນຊິເອົາຮອດພຸ້ນບໍ ຫຼືຊິເອົາຮອດເຂດໃດເນາະ. ເພາະວ່າບາງເທື່ອເພິ່ນກໍຊິໃຫ້ມັນກວ້າງກວ່າເກົ່າຫັ້ນແຫຼະ ເພື່ອປ້ອງກັນບໍ່ໃຫ້ນ້ຳເຂົ້າມາເຖິງ. ເປັນຄືຈັ່ງຊີ້ລະ. ອັນນີ້ລະຄືເຄື່ອງຈັກເພິ່ນເດີ ໜຶ່ງ ສອງ ສາມ ສີ່ ສາມລຳ. ອັນນີ້ລະໝາຍຄວາມວ່າເພິ່ນດູດເອົານ້ຳ ເອົາດິນແຮ່ດິນຊາຍນີ້ໃຫ້ມັນລົງເລິກໆ ບໍ່ໃຫ້ມັນ ຍາມແລ້ງມາລະໃຫ້ມັນ ເຮືອໄດ້ແລ່ນໄປສັນຈອນໄປສະດວກສະບາຍເນາະ. ຕາມພໍ່ບ້ານພາເລາະໄປເລີຍເນາະ ຢູ່ທາງດ້ານເທິງມັນຊິເປັນຈັ່ງໃດ. ໄປພ້ອມກັນ. ອັນນີ້ລະທ່ານຜູ້ຊົມເອີຍ ອັນນີ້ກໍຄືວ່າເປັນຕົ້ນໂພສີເດີ ເພິ່ນຮ້ອງວ່າຕົ້ນໂພສີ ໃຫຍ່ ຈັກຊິເທົ່າໃດນັ້ນເນາະ ຈັກຊິເທົ່າໃດນັ້ນພຸ້ນລະ 1000 ປີ 2000 ປີເນາະ. ກໍຖືວ່າເພິ່ນກໍໄດ້ຢູ່ຄຽງຄູ່ກັບທາງອັນນັ້ນນະ ຊາວພຸດເຮົາເນາະ ເປັນຕົ້ນໄມ້ທີ່ສັກສິດ ຜູ້ຄົນໄດ້ມາກາບມາໄຫວ້ ຂໍໂຊກຂໍລາບຂໍພອນ ມັນຄຽງຄູ່ຢູ່ກັບວັດພະທາດສີໂຄດຕະບອງນັ້ນລະ. ໂອ້ ສະບາຍດີບ່າວແປງ ໄດ້ນັ້ນບໍ່ ໄດ້ມາຈຸດທູບຈຸດທຽນຂໍພອນບໍ່? ໂດຍ ມາຂໍໂຊກນຳເພິ່ນນີ້ມັນ ໂອ້ ເຈົ້າ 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 ລາງເທື່ອເພິ່ນໂຜດເພິ່ນຜາຍເນາະ. ນັ້ນລະ ຫຼາຍພະຫຼາຍປີແລ້ວເພິ່ນຢູ່ ອັນນີ້ ນີ້ລະທ່ານຜູ້ຊົມເອີຍ ອັນນີ້ລະບໍ່ແມ່ນວ່າເພິ່ນມາກາບມາໄຫວ້ນີ້ ບໍ່ແມ່ນວ່າກາບໄຫວ້ອັນນ່າ ໄຫອັດຖິບໍ່ ຫຼືວ່າເຮັດຫໍພະພູມຕ່າງໆເນາະ ບໍ່ມີເດີ. ເພິ່ນເຮັດໄວ້ໃຫ້ຜູ້ທີ່ເຈົ້າທີ່ເຈົ້າຖານ ຢູ່ແຕ່ຮົ່ມໂພນີ້ລະ ໄດ້ມາຢູ່ມາເຊົາ ໃຫ້ລູກຫຼານໄດ້ຄາລະວະບູຊາ. ເອົາ ເປັນຄືແນວນີ້ລະເດີ ໃຜຢາກມາ. ສຸກສະບາຍດີ ພີ່ໆນ້ອງໆ. ໃຜບໍ່ຮູ້. ເບິ່ງໃຫ້ນ້ຳເບຍມັນໝົດແລ້ວ ບໍ່ໄດ້ໝົດບະ. ບໍ່ໄດ້ໝົດ. ເອົາ ສາທຸ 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 ສາທຸ. ຜູ້ຂ້າຊື່ພໍ່ອອກຄຳດີເດີ ມາຈາກບ້ານວຽງວິໄລນີ້ລະ ພ້ອມດ້ວຍຄອບຄົວ ໄດ້ມາຮອດແລ້ວກໍໄດ້ມາຈຸດທູບຈຸດທຽນ ຄາລະວະບູຊາຄຸນພະຄຸນທຳເນາະ ຄຸນພະພຸດທະເຈົ້າ ຜູ້ປົກປັກຮັກສາຢູ່ນະ ນີ້ລະເນາະ ລອບໆເດີ່ນອົງພະທາດສີໂຄດຕະບອງເນາະ. ທັງລູກທັງຫຼານນີ້ແຫຼະ ມາຈຸດ ທຽນນີ້ແຫຼະເຈັດດອກເດີ ມາຂໍໂຊກຂໍລາບ ຄັນວ່າອັນນັ້ນທຸກຍາກປາກໝອງເທົ່າໃດ ລູກຫຼານນີ້ແຫຼະກະແກ່ແລ້ວເນາະ ໄປຫາຖ່າຍທຳເຮັດຄລິບເຮັດຂ່າວ ບໍ່ມີເງິນໃຊ້ນ້ຳມັນລົດເຕີມບັດ ຂໍຢາກໃຫ້ຍາພໍ່ນີ້ໂຜດຜາຍກະປູກລູກຫຼານເນາະ ຊິໃຫ້ເປັນ ເພາະຄັນວ່າແລ້ວກະຜູ້ຂ້ານະບໍ່ເຄີຍອັນນັ້ນໃດ໋ ຫຼິ້ນເລກຫຼິ້ນເບີ ແຕ່ວ່າເຫັນແຕ່ເພິ່ນວ່າເພິ່ນໂຊກເພິ່ນລາບ ເພິ່ນມາບະມາບານຢູ່ນີ້ ກະເລີຍມາ ຄັນວ່າຊິໃຫ້ກະໃຫ້ນຳຄວາມຝັນກະໄດ້ເດີ ເຫັນຝັນເປັນໂຕສັດ ຫຼືວ່າໃຫ້ໂຕກົງກະໄດ້ ໃຈກະຢາກໄດ້ຫົກໂຕຫັ້ນລະເນາະ ແລ້ວກະຊິມາແກ້ມາປົດມາຖວາຍ ມາສົມມະນາບຸນຄຸນທາງຫຼວງພໍ່ເນາະ ສາທຸ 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 ສາທຸ. ຄັນວ່າຄົນລາວຮ້ອງວ່າສີໂຄດຕະບອງ ຄວາມຈິງແລ້ວກໍອັນດຽວນັ້ນລະ ອັນນີ້ເດີ່ນເດີ ເດີ່ນອາລາມ ອັນນີ້ເດີ່ນບ່ອນຫຼິ້ນບ່ອນທ່ຽວ ແຂກຕ່າງດ້າວຂ່າວຕ່າງໄກ ຄົນຕ່າງປະເທດເນາະ ຢາກມາພັກຜ່ອນ ຢ່ອນອາລົມ ຜ່ອນຄາຍອາລົມເນາະ ຢູ່ນີ້ລະງຽບດີເດີ ບໍ່ມີສຽງລົບກວນ ບໍ່ມີສຽງຕູ້ສຽງເພງ ບໍ່ມີສຽງນ້ອງລົດນ້ອງລາງລົບ. ອັນນີ້ກໍອີກເປັນບ່ອນໜຶ່ງເນາະ ມີພະພຸດທະຮູບເນາະ ສອງອົງ ອົງໜຶ່ງຢູ່ທາງທິດຕາເວັນອອກເນາະ ອົງທີສອງນະຢູ່ທິດຕາເວັນຕົກ ແລ້ວກໍມີຕົ້ນໂພສີຕົ້ນໜຶ່ງ ຖືວ່າເປັນຕົ້ນໃຫຍ່ລະເນາະ ຕົ້ນສັກສິດ ຢູ່ຄຽງຂ້າງກັບພະພຸດທະເຈົ້າ ພະພຸດທະຮູບ ອອກຕົນຍາດໂຍມເນາະ ຊາວເມືອງທ່າແຂກ ແຂວງຄຳມ່ວນເຮົາ ໄດ້ມາກາບມາໄຫວ້ມາຂໍພອນສິ່ງສັກສິດ ໃຫ້ຄອບຄົວເນາະ ຢູ່ດີມີແຮງ ຊື້ໄດ້ຂາຍໝານ ຢ່າເຈັບຢ່າຈົນເນາະ ປາສະຈາກໜີ້ສິນເນາະ ຢູ່ສະດວກສະບາຍ ມາທ່ຽວມາຊົມເດີ. ອັນນີ້ນະເປັນອາລາມເດີ ອາລາມໃຫຍ່ ຖືວ່າອອກຕົນຍາດໂຍມເພິ່ນມາໄດ້ ມາເດິກມາໄກ ເພິ່ນຢາກມາ. ນີ້ແຫຼະທ່ານຜູ້ຊົມເອີຍ ອັນນີ້ລະພໍ່ບ້ານພາເລາະລະໄດ້ມາຢືນຢູ່ທາງເທິງແລ້ວເດີ ທາງບົນລະ ແຕ່ວ່າຄວາມອາດສາມາດຂອງເພິ່ນນີ້ ເພິ່ນກໍຊິເຮັດອອກໄປຮອດພຸ້ນລະ ຊິເຮັດກວ້າງ ເພາະວ່າບ່ອນນີ້ມັນກໍເປັນບ່ອນນ້ຳໄຫຼເຊາະຊົງເນາະ ອັນນີ້ເພິ່ນກໍຊິເຮັດໄປຮັບຕົວພຸ້ນ ຖືວ່າອັນນີ້ນະມັນເປັນອັນນັ້ນເດີ ເຄື່ອງຈັກ. ອັນນີ້ມັນເປັນໜອງສະເດີ ໜອງສະ ລະເພິ່ນເຮັດເປັນແຫຼ່ງທ່ອງທ່ຽວ ແຕ່ຕະກີ້ແຕ່ກ່ອນເພິ່ນກະລ້ຽງປາເນາະ ອັນນີ້ເພິ່ນເອົາແໜນ້ອຍອັນນີ້ມາໃສ່ ກະເລີຍວ່າບໍ່ເຫັນນະໂຕປາ ແຕ່ກ່ອນລະເອົາຂະໜົມຫວ່ານລົງລະ ໂອ້ ໂຕປາ. ປານ້ຳຂອງ ໂລກໂຊຊຽວເພິ່ນວ່າ ເຂົາບໍ່ໃຫ້ກິນປານ້ຳຂອງໄດ໋ ມັນປານ້ຳຂອງເປັນພິດວ່າຢູ່ ບໍ່ກິນປານ້ຳຂອງ ບໍ່ຄົນແຂວງຄຳມ່ວນໄປກິນຊະ ເນາະ ເບິ່ງໃນຕະຫຼາດມັນລະເຕັມພຽບຢູ່ ເຂົາຂາຍ ມັນເຂົາເຈົ້າໄລ່ໝ້ອງຄູ່ມື້ຄູ່ມື້ ແມ່ນ ເພິ່ນເລີ່ມເຮັດແຕ່ດົນແລ້ວບໍ່ຫຳ? ແມ່ນແຫຼະ. ສຸກສະບາຍດີ ພີ່ໆນ້ອງໆ FC ພາຍໃນ ຫຼື ຕ່າງປະເທດເນາະ ທາງພໍ່ບ້ານພາເລາະລະໄດ້ມາປ່ຽນບັນຍາກາດເນາະ ຢູ່ທີ່ເດີ່ນພະທາດສີໂຄດຕະບອງເນາະ ລະໄດ້ຖ່າຍຄລິບຖ່າຍທຳເນາະ ຫຼາຍໆບ່ອນຫຼາຍໆທີ່ ຕັ້ງແຕ່ຕົ້ນເນາະ ຈົນສຸດປາຍເນາະ ກໍຖືວ່າມາຮອດນີ້ກໍ ທາງພໍ່ບ້ານພາເລາະກໍໄດ້ຂໍອະນຸຍາດເນາະ ຈາກທ່ານຜູ້ຊົມທັງຫຼາຍ FC ພາຍໃນ ຫຼື ຕ່າງປະເທດເນາະ ຢາກຂໍປິດຄລິບເນາະ ໄວ້ຄລິບນີ້ໄວ້ພຽງສ່ຳນີ້ ມີໂອກາດໜ້າ ຈັ່ງຊິພາທ່ານຜູ້ຊົມເນາະ ໄປເບິ່ງອີກຫຼາຍໆບ່ອນຫຼາຍໆທີ່ເນາະ ເພື່ອວ່າຜູ້ຢູ່ບ້ານຢູ່ເຮືອນ ກໍໄດ້ມາ ຢາກຮູ້ຢາກເຫັນເພິ່ນພັດທະນາໄປໄດ້ແລ້ວ. ດຽວນີ້ກໍຢູ່ທາງໃຕ້ເນາະ ຕະລິ່ງໂຂງ ຕະລິ່ງຂອງນີ້ລະ ເພິ່ນກໍໄດ້ເຮັດກັນເຈື່ອນ. ຈັ່ງໃດກໍເຂົ້າເບິ່ງຄລິບປະມານປະເລາະເລີຍເດີ. ສະບາຍດີ ສະບາຍດີຄັບ.